ຍດີທຸກຄົນ ມື້ນີ້ເດີ ເຮົາມາກ່ຽວເຂົ້າເດີ. ຊາວນາບ້ານຂ້ອຍກຳລັງກ່ຽວເຂົ້າເດີ ນີ້ເດີ. ມາເດີ ໃຜວ່າງມາກ່ຽວເຂົ້ານຳກັນເດີ ມາກ່ຽວເຂົ້າຊ່ວຍນີ້ເດີ. ຢ່າງໜ້ອຍແທ້ກໍມາເປັນກຳລັງໃຈໃຫ້ກໍດີໃຈແລ້ວເນາະ. ໂອ້ ເຮົາກຳລັງກ່ຽວເຂົ້ານັ້ນ. ໂອ້ ສຸດຍອດ ຄັກຫຼາຍ. ອັນນີ້ແຫຼະຊາວນາບ້ານຂ້ອຍ. າມາເບິ່ງຜົນງານນີ້ ຫຼັງຈາກທີ່ກ່ຽວໄປແລ້ວ ພຸ້ນທົ່ງນາ. ໄປພຸ້ນນະ. ໄປ ເຮົາໄປເບິ່ງນາຍຊ່າງແປງຈັກກ່ອນແດ່. ຕອນນີ້ເຮົາມາເບິ່ງນາຍຊ່າງແປງຈັກນີ້ ນີ້ ໂອ້ ນຳໃຊ້ແບບພື້ນບ້ານ ແບບງ່າຍໆ ບໍ່ຈຳເປັນໃຊ້ແນວຍາກ ໃຊ້ງ່າຍໆ ກ່ຽວເຂົ້າກໍໄດ້. ເຮົານຳໃຊ້ວັດຖຸທີ່ວ່າເຮົານຳໃຊ້ແລ້ວເນາະ ເອົາມາຜະລິດອີກຫັ້ນນະ ງ່າຍໄດ໋. ອັນນີ້ບໍ່ຈຳເປັນເລື່ອງຍາກ. ອັນນີ້ກໍຄືໃບຕັດເຂົ້າເດີ ອັນນີ້ເດີ ບັກຄົມໆນະ. ພຸ້ນ ຄົນກ່ຽວເຂົ້າ ພຸ້ນ. ນີ້ ນາຍຊ່າງວ່າແປງແລ້ວແລ້ວ ນາຍຊ່າງວ່າ ບັດນີ້ເລີ່ມຕໍ່. ນາຍຊ່າງ ອັນນີ້ນາຍຊ່າງຕັດຫຍ້າເດີ ອັນນີ້ເດີ ເດ້. ຊາວນາຊາວກະສິກອນນຳໃຊ້ເນາະ ແບບທັນສະໄໝ. ນີ້ກໍຊຸບເປີຮີໂຣ ກຳລັງນາຍຊ່າງກ່ຽວເຂົ້ານະ. ຊາວກະສິກອນກຳລັງຂຸ້ນຂ້ຽວກ່ຽວເຂົ້ານາປີຢູ່ເດີ ນີ້ເດີ. ຊາວນາບ້ານຂ້ອຍບໍ່ທຳມະດາ ປັດຈຸບັນນີ້.